ຜູ້ຂ້າທັງຫຼາຍ ທັງຍິງຊາຍ ແລະໜຸ່ມເຖົ້າກຸມບ່າວ ແລະຜູ້ສາວທັງລຸງບ່າວ ແລະພໍ່ແມ່ເຖົ້າແກ່ ແລະລຸງຕາທັງທ້າວປັນຍາ ແລະເສນາອາມາດນັກປາດ ພ້ອມປຸໂລຫິດທັງບັນດິດ ແລະຊາວເມືອງມີສັດທາ ເຮືອງຟັງພ້ອມໃຈອ່ອນນ້ອມໃນທຳ ບາງກອງມີເງິນຄຳຕາມແຕ່ໄດ້ ບາງກອງມີດອກໄມ້ ແລະທູບທຽນ ໃຈສະຖຽນຊົມຊື່ນ ຍໍຍົກຢືນ ພ້ອມກັນມາ ມີທັງກິລາ ແລະເມືອງໝາກດູຫຼາຍຫຼາ ພ້ອມອາຫານມີຂອງຫວານເປັນເຂົ້າ ຄືວ່າເຂົ້າຕົ້ມ ເຂົ້າໜົມ ເຂົ້າມະທຸ ປາຢາດ ເຂົ້າປາດ ແລະເຂົ້າມັນ ສັບພະສັນ ປີກຕີ ໝົກໝອກໝີ່ ແກມແຈງເປັນຂອງແພງອັນປານີດ ແຊບຊ້ອຍຊີບເພິງໃຈຕາມໃຈໃສ່ ຕົກແຕ່ງພ້ອມກັນແລ້ວ ຈຶ່ງນຳມາຖວາຍບູຊາ ເກັດແກ່ແກ່ພະແກ້ວເຈົ້າທັງສາມ ໃນອາຮາມຂອງເຂດ ຖວາຍແກ່ເຈົ້າຜູ້ຕົນວິເສດກໍຮັບແລ້ວ ບໍ່ລະຄວນບັດນີ້ ຜູ້ຂ້າທັງຫຼາຍປະມວນມາຍັງເຄື່ອງບູຊາສອງປະການ ຄືບູຊາພາຍໃນ ແລະພາຍນອກ. ພາຍໃນຄືຈິດໃຈຂັນທັງຫ້າ, ພາຍນອກຄືເຂົ້າຕອກດອກໄມ້ ແລະທູບທຽນ. ຜູ້ຂ້າທັງຫຼາຍຈັດແຈງມາລຽນຕັ້ງໄວ້ເຊິ່ງໜ້າແລ້ວ ຈຶ່ງອະທິຖານໃຫ້ເປັນຫ້າໂກດາດ ປະຖົມໂກດາດອັນສ່ວນໜຶ່ງນັ້ນ ຂໍຖວາຍສົມມາບູຊາແກ່ພະສັບພັນຍູເຈົ້າອົງເປັນເຄົ້າໂກດາດເນືອງນອງ. ໂກດາດອັນສ່ວນສອງ ຂໍຖວາຍສົມມາບູຊາແກ່ພະນະວະໂລກຸດຕະລະທຳເຈົ້າເກົ້າດວງງາມ. ໂກດາດອັນສ່ວນສາມ ຂໍຖວາຍສົມມາບູຊາແກ່ພະອະລິຍະສົງອັນທະນົງສີລາອັນສ່ວນສີ່. ໂກດາດອັນສ່ວນສີ່ ຂໍຖວາຍສົມມາບູຊາແກ່ພະສະຖູບຮູບພະພຸດທະເຈົ້າ ແລະເຈດີກັບທັງພະສີມະຫາໂພດອັນຢູ່ໃນເຮືອນໂຍຊົມພູ ຢູ່ຕາການຕາງາມໃນມະນຸດແດນດາ. ໂກດາດອັນສ່ວນຫ້າ ຂໍຖວາຍສົມມາບູຊາແກ່ເທວະບຸດເທວະດາ ພະຍາອິນ ພະຍາພົມ ພະຍາຍົມມະບານ ທ້າວຈະຕຸໂລກະບານທັງສີ່ ນາງນານ້ອຍ ເມຂະລາ ນາງທໍລະນີ ວິສູນ ເປັນເຄົ້າອັນເປັນເຈົ້າແຫ່ງພະສຸທາ. ຜູ້ຂ້າທັງຫຼາຍບໍ່ອາດຈັກນັບຈັກຄະນາ ລຳດັບຕໍ່ລຽງກັນມາ ຍັງໂທດອັນເປັນເຄົ້າຕາບຕໍ່ເທົ່າບັດນີ້ກໍດີ, ໂທດອັນເກີດຈາກກາຍ ວະຈີ ມະໂນ ວິຖີທະວານ ຈິດໃຈຫຼອນວ່າໄດ້ ຫຼົງໄຫຼພາງພາດ ບໍ່ສະຫຼາດອາດວ່າແມ່ນ ຂອງທຳ ຄິດວ່າບໍ່ເປັນກຳ ແລະໂທດຕອນວ່າໄດ້ປາກໂພດ ໄດ້ກ່າວວາຈາ ໄດ້ຂໍ້ລະຫາ ຕີພະພຸດທະຮູບເຈົ້າວ່າບໍ່ງາມ ອົງງາມນັ້ນຍັງສູງ ຈັກຈະນ້ອຍ ອົງນ້ອຍນັ້ນຍັງຕ່ຳ ພໍປະມານ ອົງກາງນັ້ນໜາບໍ່ຫວ່າງ ດ້ອຍໂທດ ອົງໃຫຍ່ນັ້ນໜາໂພດ ບໍ່ສະເໝີກັນ ຫຼອນວ່າໄດ້ຕີພະສອງທຳ ບາມີສີ່ອັນເຈົ້າ ຂໍແກ່ພະເປັນເຈົ້າ ຈົ່ງໂຜດກຸນາ ຢ່າໃຫ້ເປັນໂທສາໂທດຕ້ອງ ເປັນບາບກອງ ຢູ່ໃນວັດສົງສານປະການໜຶ່ງ. ຜູ້ຂ້າທັງຫຼາຍໄດ້ຕົກແຕ່ງຍັງທານ ມີເຄື່ອງຫວານ ແລະເຄື່ອງຕົ້ມ ເຄື່ອງຕົ້ມ ແລະເຄື່ອງແກງ ຫຼອນວ່າມີລຳແດງຕົກໃສ່ເປັນກຸ່ມໃຫຍ່ ຢູ່ໄປເປັນກອງສຸດວິໄສ ບໍ່ຮູ້ເມື່ອຄິດວ່າເຊື່ອໃຈແລ້ວ ຈຶ່ງນຳມາຖວາຍບູຊາ ເຄນແຈກແກ່ພະແກ້ວເຈົ້າທັງສາມໃນອາຮາມຂອງເຂດວັດນີ້. ບັດນີ້ຜູ້ຂ້າທັງຫຼາຍ ທັງຕາຍາຍ ແລະເດັກນ້ອຍ ຍິນລະຫອຍ ແລ່ນນຳມານຳລຸງຕາພໍ່ແມ່ເຂົາຢູ່ແຕ່ແດນດິນ ແລະຍິນດີຫວັງພອງ ທີ່ຫິນຂີ້ ແລະສັບພາງ ຫວັງພອງຍ່າງໄປມາຕາມພາສາເດັກນ້ອຍ ຫວັງພອງໄຫ້ອິນອ້ອຍຢາກກິນນົມ ຫວັງພອງໄດ້ຢາກດົມ ເຂົ້າມາໃນກອງເກດ ຫວັງພອງປີກກອງເກດປາລາ ຫວັງພອງປີກອຳພາ ມີມ່ວງ ຫວັງພອງແດງເຕັມພວງ ຢອກໃຍກັນໂລທັນຕາ ຮ້ອງໄຫ້ໄລ່ແມ່ຄ້ອນ ແລ້ວໄລ່ຕີກັນເປັນອັນນັ້ນ ຄົນທີ່ບໍ່ຢາກຍິ່ງ ເມື່ອຟັງທຳເປັນຂອງບໍ່ຢ້ຳ ແລະປະໝາດຕອນວ່າໄດ້ນັ່ງ ຫ່ວງສາດແລະຫ່ວງໜັງ ໄດ້ເຕົາດັງແລະເຕົາປາງ ລ້ອນວ່າໄດ້ປ່ອຍຊ້າງມ້າແລະງົວຄວາຍ ເຂົ້າມາໃນກອງເກດ ຂໍແກ່ເຈົ້າຜູ້ຕົນວິເສດ ຈົ່ງໄດ້ອະນຸຍາໂຕ ຢ່າໃຫ້ເປັນໂທດໂຕ ທຸກຕ້ອງເປັນບາບຂອງ ນຳໄປສຸດວິໄສ ເມື່ອຈະມໍລະນາ ຄັນວ່າຂາດແລ້ວ ຂໍໃຫ້ໄດ້ເມືອເມືອງແກ້ວ ຊື່ວ່ານີ້ນາພານ ປະການໜຶ່ງ ຜູ້ຂ້າທັງຫຼາຍ ທັງຕາຍາຍ ພໍ່ແມ່ ທັງເຖົ້າແກ່ ແລະລູກຕາ ພ້ອມກັນມາໃນກອງເກດ ເຫດຢາກໄດ້ຂອງເມືອເມືອງຟ້າ ແລະນີ້ນາພານ ລ້ອນວ່າຢູ່ເຮືອນນານ ໜັກເມື່ອຍໄດ້ຢາກເມື່ອຍແຂ້ງຂາ ທ່ຽວໄປມາ ແລະເຂົາເວົ້າຍາມເມື່ອພະສົງເຈົ້າຍັງເທສະນາທຳ ບໍ່ຈຳນຳເອົາຫູຕໍ່ ຫວ່າງບໍ່ຄິດຮອດບ້ານແລະເຮືອນ ໃຈວິດເຮືອນຄົວໜີເມືອບ້ານ ຂີ້ຄ້ານຈະບໍ່ຄືນມາ ເມືອນອນລອງພັນລະຍາ ແລະລູກເຕົ້າ ລ້ອນວ່າໄດ້ກິນເຫຼົ້າແລະສຸລາ ເມົາມົວຕາ ຄິດວ່າແມ່ນຂອງຊື່ນ ຕັກຍື່ນແຈກຈ່າຍກັນ ຍາມເມື່ອວັນມື້ເຊົ້າ ລາງເທື່ອອາຍຂີ້ເຖົ້າ ພະສົງເຈົ້າ ອົງທານຸທຳ ຈົ່ງນຳມາເສຍເຊິ່ງໂທດ ຜູ້ຂ້າທັງຫຼາຍ ຈັດມາຕັ້ງໄວ້ຕໍ່ໜ້າ ແລ້ວຈົ່ງໃຫ້ເປັນອະໂຫສິກຳນຳເສຍ ເຊິ່ງໂທດຈະໄດ້ເປັນສັງຄະນິວານະ ມັກຄະນິວານນະທຳ ກຳອັນຫ້າມຂອງເມືອເມືອງຟ້າ ແລະນີ້ນາພານກໍຂ້າເທີນ. ຈັດຕາໂລ ອັນວ່າທຳທັງສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ຈົ່ງປະວັດຕະນາຖາວອນໃນຂັນທາສັນດານແຫ່ງຜູ້ຂ້າທັງຫຼາຍທຸກຕົນທຸກຄົນກໍຂ້າເທີນ. ນິບພານະປັດຈະໂຍ ໂຫຕຸ.